ອັບເດດສະພາບອາກາດປະຈຳວັນທີ 7 8 9 10 11 ເນາະ 5 ວັນລວດ ເລີ່ມແຕ່ວັນທີ 7 ຫາວັນທີ 11 ມັງກອນ 2026 ເນາະ. ສະພາບອາກາດໂດຍລວມນີ້ແມ່ນໜາວເຢັນໃນຕອນກາງຄືນເນາະ ເລີ່ມແຕ່ຫົວຄ່ຳຈົນຮອດເຊົ້າເນາະ. ແລະກໍວັນທີ 9 ທີ 10 ນີ້ແມ່ນອາກາດໜາວເຢັນສຸດໆເລີຍເນາະ ອຸນຫະພູມຈະຫຼຸດລົງໃນທົ່ວປະເທດ ໃນທົ່ວທຸກພາກຂອງປະເທດລາວເລີຍ. ມາເບິ່ງທາງພາກເໜືອນີ້ ທາງດ້ານຕາເວັນອອກນີ້ຈະໜາວເຢັນກວ່າທາງດ້ານຕາເວັນຕົກເນາະ. ອຸນຫະພູມນີ້ຢູ່ທີ່ 8 ຫາ 11 ອົງສາເນາະ ແລະແຂວງໜາວເຢັນສຸດໆນີ້ຈະແມ່ນແຂວງຊຽງຂວາງ ແລະກໍຫົວພັນເນາະ ອຸນຫະພູມຢູ່ທີ່ 4 ຫາ 6 ອົງສາ. ແລະກໍອາດຈະມີຝົນຕົກເນາະ ຢູ່ແຖວພູຄູນເນາະ ຈະຕົກເລັກນ້ອຍ ຕົກໃນລະດັບຄ່ອຍ ຕົກໃນວັນທີ 7 ເນາະ. ມາເບິ່ງທາງພາກກາງ ແຂວງວຽງຈັນ, ນະຄອນຫຼວງ ແລະກໍສະຫວັນນະເຂດນີ້ ອຸນຫະພູມຢູ່ທີ່ 11 ຫາ 14 ອົງສາເນາະ 11 ຫາ 14 ອົງສາ. ສ່ວນວ່າແຂວງບໍລິຄຳໄຊນີ້ ແລ້ວກໍຕອນເໜືອຂອງຄຳມ່ວນ ແລ້ວກໍແຂວງໄຊສົມບູນນີ້ແມ່ນໜາວເຢັນທຽບເທົ່າກັບພາກເໜືອເລີຍເນາະ. ແລະກໍຈະມີລົມພັດໃນລະດັບປານກາງຫາແຮງເນາະ ຢູ່ພາກກາງນີ້ ເຊັ່ນວ່າຢູ່ບໍລິຄຳໄຊ, ຄຳມ່ວນ ແລະກໍສະຫວັນນະເຂດ. ວັນທີ 9 ວັນທີ 10 ນີ້ຈະເບົາລົງເລັກນ້ອຍເນາະ ສຳລັບລົມ. ແລະກໍວັນທີ 11 ນີ້ຈະແຮງຂຶ້ນໄປອີກເນາະ ຈະເບົາລົງແຕ່ວັນທີ 9 ຫາວັນທີ 10, 11 ຈະແຮງຂຶ້ນ. ສ່ວນວ່າທາງພາກໃຕ້ນີ້ ອຸນຫະພູມຢູ່ທີ່ 15 ຫາ 18 ອົງສາ. ສ່ວນວ່າວັນທີ 9 ວັນທີ 10 ນີ້ ອາກາດຈະໜາວເຢັນລົງຕື່ມອີກເນາະ ຢູ່ທີ່ 12 ຫາ 15 ອົງສາ. ສຳລັບເຂດພູພຽງບໍລິເວນເຂດພູສູງນີ້ ອຸນຫະພູມຢູ່ທີ່ 8 ຫາ 10 ອົງສາເນາະ ຢູ່ທີ່ 8 ຫາ 10 ອົງສາ ໃນມື້ວັນທີ 9 ທີ 10 ເດີ 8 ຫາ 10 ອົງສາ. ສ່ວນວ່າວັນທີ 7 8 11 ນີ້ຈະຢູ່ທີ່ 10 ຫາ 12 ອົງສາ. ແລ້ວກໍຈະມີຝົນຕາມລຽບຊາຍແດນລາວຫວຽດນາມເນາະ ຢູ່ໃນວັນທີ 7 ທີ 8 ແລະກໍວັນທີ 11 ເນາະ ຈະມີຝົນລຽບຕາມຊາຍແດນ.